ກົມໃຫຍ່ພະລາທິການກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມກົດລະບຽບພັກສະໄໝທີ 12 ແລະ ຄຳແນະນຳກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ສະບັບເລກທີ 303/ຄຈສພ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ອຸດົມ ສີສົງຄາມ ກຳມະການປະຈຳພັກກະຊວງ, ເລຂາຄະນະພັກ, ຫົວໜ້າກົມໃຫຍ່ພະລາທິການກະຊວງປ້ອງກັນຄວາມສະຫງົບ. ມີຄະນະພັກຄະນະນຳກົມໃຫຍ່, ສະມາຊິກພັກທົ່ວກົມໃຫຍ່ພະລາທິການເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ພົນຈັດຕະວາ ອຸດົມ ສີສົງຄາມ ໄດ້ເຜີຍແຜ່ເຊື່ອມຊຶມກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ແລະ ຄຳແນະນຳກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ເພື່ອເຮັດໃຫ້ອົງຄະນະພັກກົມໃຫຍ່ພະລາທິການ ຫັນເອົາເນື້ອໃນຈິດໃຈຂອງກົດລະບຽບພັກປະຊາຊົນປະຕິວັດລາວ ພ້ອມດ້ວຍຄຳແນະນຳຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 303/ຄຈສພ ກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ມາເປັນບ່ອນອີງ ແລະ ເປັນເຂັມທິດນຳພາອັນຮອບດ້ານ ເຂົ້າໃນການປັບປຸງກໍ່ສ້າງພັກພະນັກງານ ໃຫ້ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ ແລະ ມີແບບແຜນວິທີເຮັດວຽກທີ່ທັນສະໄໝ ເພື່ອແນໃສ່ຍົກສູງການນຳພາ ແລະ ຄວາມເປັນແບບຢ່າງນຳໜ້າຂອງຄະນະພັກ, ສະມາຊິກພັກໃນການປະຕິບັດໜ້າທີ່ການເມືອງໃຫ້ມີຜົນສຳເລັດຢ່າງຈົບງາມ. ໃນໂອກາດດຽວກັນນັ້ນ, ສະຫາຍ ພັນເອກ ສີທອນ ພິມສີວົງ ຄະນະພັກກົມໃຫຍ່, ຫົວໜ້າຫ້ອງການເມືອງ ໄດ້ຂຶ້ນຜ່ານມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງປະທານກວດກາພັກ, ກຳມະການຄະນະພັກ ແລະ ຮອງປະທານກວດກາພັກ ສະບັບເລກທີ 46/ຄພປກສ ລົງວັນທີ 29 ມິຖຸນາ 2026. ໃນນັ້ນໄດ້ແຕ່ງຕັ້ງສະຫາຍ ພົນຈັດຕະວາ ພູທອນ ພົນໂພ ສີລະຫົງ ເປັນປະທານກວດກາພັກກົມໃຫຍ່, ສະຫາຍ ພັນເອກ ພອນສະຫວັນ ເຕດອຸດົມ ເປັນກຳມະການຄະນະພັກ, ສະຫາຍ ພັນໂທ ນາງ ໄພວອນ ພົມຫຼາວົງ ເປັນຮອງປະທານກວດກາພັກ. ພ້ອມດຽວກັນນັ້ນຍັງໄດ້ຜ່ານມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງປະທານກວດກາພັກ, ຄະນະໜ່ວຍພັກຮາກຖານກົມການເງິນ ແລະ ມະຕິຕົກລົງແຕ່ງຕັ້ງຄະນະພັກຮາກຖານ, ເລຂາ, ຮອງເລຂາ ແລະ ຄະນະໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານໂຮງໝໍ 5 ເມສາຕື່ມອີກ.